ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ກໍບ່າວຄົນໃຈຊິມາເວົ້າໜ້ອຍໜຶ່ງເນາະ, ມີເລື່ອງຂ້ອງໃຈຢາກເວົ້ານຳພີ່ນຳນ້ອງ ເພາະວ່າມັນກໍເປັນຕາເວົ້າແດ່ ກໍຊິເວົ້ານະ. ຖ້າເວົ້າຜິດກໍຂໍໂທດ ຂໍໂທດຂໍອະໄພເດີພີ່ນ້ອງເດີ, ຂໍອະໄພໄວ້ລ່ວງໜ້າ. ເລື່ອນໄປເລື່ອນມາພີ່ນ້ອງເອີຍ ເຫັນຄລິບທີ່ວ່າອັນບ່າວຂີ້ຄ້ານເນາະ, ບ່າວຂີ້ຄ້ານວ່າຄົນໄປສະໜັບສະໜູນ ພີ່ນ້ອງເອີຍ. ຄິດໄດ້ຈັ່ງໃດວ່າຈັ່ງໄປສະໜັບສະໜູນຄົນຂີ້ຄ້ານເນາະ, ແທນທີ່ຊິມາຫາສະໜັບສະໜູນຄົນດ້ອຍຄ່າ ຄົນກຳພ້າກຳພ້ອຍ ຫຼືວ່າຄົນພິການໄປບໍ່ໄດ້ມາບໍ່ໄດ້ ອັນນັ້ນມັນຈັ່ງຖືກ. ອັນນີ້ໄປສະໜັບສະໜູນຄົນຂີ້ຄ້ານ. ຄິດໄດ້ຈັ່ງໃດພີ່ນ້ອງ ຜູ້ສະໜັບສະໜູນຫັ້ນນະ? ສະແດງວ່າຄົນຜູ້ສະໜັບສະໜູນຫັ້ນກະໄປເຮັດໃຫ້ຄົນຂີ້ຄ້ານໃຫ້ແຮງຂີ້ຄ້ານຕື່ມ, ແລ້ວກະຄົນຜູ້ມັນດຸຄູ່ມື້ ຜູ້ມັນເຮັດວຽກເຮັດງານ ມັນກະຊິຂີ້ຄ້ານໄປນຳເດ້ບາດນີ້. ຂີ້ຄ້ານກໍຍັງໄດ້ດີເຂົາວ່າຫັ້ນ ໄດ້ບ່ອນມັນເນາະ. ອັນນີ້ບໍ່ຄວນຄິດພີ່ນ້ອງ ໄປສະໜັບສະໜູນຄົນຂີ້ຄ້ານ ເອົາເງິນເອົາທອງໄປໃຫ້ ໄປສະໜັບສະໜູນອຸ້ມຊູ. ບາດນີ້ຄົນອື່ນເຂົາເດ້ບາດນີ້ ເຂົາຜູ້ຄົນດຸຄົນໝັ່ນຄົນຂະຫຍັນ ຫຼືວ່າຄົນດ້ອຍຄ່າ ຄົນທີ່ຂາດພໍ່ຂາດແມ່ ຫຼືວ່າຄົນທີ່ຂາດເຂີນຍາດຕິພີ່ນ້ອງຈັ່ງຊີ້ ເກີດມາເປັນກຳພ້າກຳພ້ອຍ ພໍ່ແມ່ຕາຍເບິດ ແລ້ວກໍຄົນຜູ້ເຂົາດຸເຂົາໝັ່ນເຂົາດີຄູ່ມື້ນີ້ ເຂົາກໍຊິເປັນຄົນຂີ້ຄ້ານນຳບາດນີ້. ແຕ່ລາວບ່າວຂີ້ຄ້ານ ລາວກໍຍັງລວຍໂພດວ່າຢູ່ເດ້. ອັນນີ້ຄືວ່າບ່າວຄົນໃຈນີ້ວ່າບໍ່ຢາກເຫັນດີປານໃດພີ່ນ້ອງ, ມັນບໍ່ສົມຄວນຊິໄປສະໜັບສະໜູນຄົນຂີ້ຄ້ານ. ຄັນສະໜັບສະໜູນຄົນຢາກເຮັດຢາກສ້າງ ແຕ່ຄົນນີ້ຈົນ ແຕ່ຄວາມຮູ້ມີ ຢາກເຮັດນັ້ນເຮັດນີ້ ອັນນັ້ນເຂົາຈຶ່ງ ມັນຈຶ່ງຖືກກັບ ມັນຈຶ່ງເໝາະສົມກັບຊີວິດການເປັນຢູ່ຂອງຄົນ. ອັນນີ້ຄົນຂີ້ຄ້ານສະໜັບສະໜູນຄົນຂີ້ຄ້ານ ຄົນອື່ນກໍຊິຂີ້ຄ້ານນຳອີກແລ້ວ ອັນນີ້.